ບໍ່ແມ່ນວ່າບໍ່ທຳຄວາມເຂົ້າໃຈ ເຮົາຕ້ອງທຳຄວາມເຂົ້າໃຈພ້ອມວ່າເຮົາໄດ້ມາແລ້ວ. ເອົານຳ 3600 ນັ້ນລະ. ເຄຍເງິນແໝ ບໍ່ເຄຍບໍ່ໄດ້ລົງລົດເດ້ນີ້. ຄົນເຂົາຖ້າເອົາຂອງລົງຢູ່ໄຮ່ຢູ່ພຸ້ນ. ສະຫວັດດີຄັບ ສະບາຍດີພີ່ນ້ອງຝັ່ງລາວຝັ່ງໄທທີ່ເບິ່ງຄລິບນີ້ຢູ່ເນາະ. ທຸກຄົນໜ້າຈະເຫັນຂ່າວເນາະທຸກຄົນ ເລື່ອງນີ້ກໍເປັນກະແສ ເປັນຂ່າວດັງແຮງຂະໜາດ ລະຫວ່າງແຮງງານລາວກັບແທັກຊີຄົນໄທ. ເລື່ອງລາວກໍຄືແບບມີແຮງງານລາວນັ່ງລົດມາຈາກອຸບົນ ນັ່ງລົດມາຈາກອຸບົນມາຫາດ່ານຊ່ອງເມັກ ຖືກໂກງ ກໍບໍ່ເອີ້ນວ່າຖືກໂກງດອກ ຖືກລີດເງິນຈຳນວນ 4500. ຄືຂ້ອຍກໍເປັນຜູ້ໜຶ່ງເນາະທຸກຄົນເນາະ ມັກໄປທ່ຽວອຸບົນ ມັກໄປທ່ຽວໄທ ແລ້ວກໍຮູ້ດີວ່າການນັ່ງລົດຈາກອຸບົນໄປດ່ານຊ່ອງເມັກເທົ່າໃດ ຈາກຊ່ອງເມັກໄປຫາອຸບົນເທົ່າໃດ ເພາະວ່າຂ້ອຍທ່ຽວຕະຫຼອດ ທ່ຽວອຸບົນຕະຫຼອດ. ດຽວເຮົາຊິມາສະຫຼຸບບາດທ້າຍເນາະທຸກຄົນເນາະ ວ່າສາເຫດເປັນຍ້ອນຫຍັງເຂົາຈັ່ງຜິດກັນ ຫຼືວ່າເປັນແນວໃດຈັ່ງຜິດກັນ. ດຽວເຮົາມາເບິ່ງຄລິບພ້ອມກັນເດີທຸກຄົນ. ສຳລັບໃຜທີ່ບໍ່ເຄີຍເບິ່ງຄລິບກະເບິ່ງໄປພ້ອມກັນເນາະ. ອັນນີ້ກະເປັນການລັກຖ່າຍຂອງຄົນລາວເນາະທຸກຄົນເນາະ ລັກຖ່າຍ. ດຽວມາຟັງພ້ອມກັນເນາະ. ບໍ່ຢາກມາ ໃຜຊິບີບຄໍບັງຄັບລາກຄໍເຈົ້າຂຶ້ນລົດ? ຄິດເບິ່ງດີໆ ກ້ອງວົງຈອນມີເບິດຢູ່ຂົນສົ່ງ. ຢ່າໃຊ້ຄຳວ່າເອົາຕຳຫຼວດມາຂູ່ ກູບໍ່ມັກ. ກູມາໄກເດ້ 90 ໂລນີ້ ຢ່າເຮັດໃຫ້ໂມໂຫ. ມາໄກເດ້ ຜົມມາໄກເດ້ ຜົມບອກໄວ້ກ່ອນ. ສັກ 2000 ຊະ. ຢ່າເອົາຕຳຫຼວດມາຂູ່ຜົມ ບໍ່ໄດ້ ຫຼຸດ 4000 ບໍ່ໄດ້. ເຈົ້າເວົ້າຜິດແລ້ວນີ້ ເຈົ້າເວົ້າຜິດແຮງນີ້. ຕຳຫຼວດກໍຕ້ອງຈ່າຍຄືເກົ່າເດ້. ເຈົ້າຄິດດີໆວ່າເຈົ້າສົມຍອມມາເດ້. ບໍ່ແມ່ນວ່າ ໂອ້ຍ ຂ້ອຍບໍ່ໄປ ຂ້ອຍບໍ່ໄປ. ບໍ່ແມ່ນເຮົາຊິບີບຄໍໂຕຂຶ້ນລົດເດ້. ຄິດດີໆ ບັກຫຼ້າ. ອ້າຍ ມັນກໍ ໂອ້ຍ ມັນກໍແພງໂພດ 4000 ເອີຍ. ເອົາ ແພງມັນກໍຕ້ອງຈ່າຍເດ້ ເພາະວ່າໂຕໄດ້ນັ່ງມາແລ້ວ. ໂຕຊິເວົ້າແຕ່ມັນແພງ ມັນແພງແນວນີ້ມັນບໍ່ໄດ້ເດ້. ມັນບໍ່ໄດ້ຄິດຂະໜາດນັ້ນ ກໍຄືວ່າມັນຊິແພງຂະໜາດນັ້ນ. ເອົາບໍ່ລະ ເຮົາຊິກັບໄປສົ່ງໂຕເຄິ່ງທາງ ໂຕຫາລົດມາເອງ ເຮົາເອົານຳໂຕ 2000. ຖ້າຈ່າຍຢູ່ນີ້ 4000 ເຮົາລົດໃຫ້ ແຕ່ວ່າເຮົາຊິກັບໄປສົ່ງໂຕເຄິ່ງທາງນີ້ ໂຕໃຫ້ເຮົາ 2000 ນີ້. ເອົາແນວນັ້ນບໍ່ລະ? ໂຕຢ່າຄິດວ່າໂຕເສຍປຽບຕິລະ ໂຕໄດ້ນັ່ງມາແລ້ວ. ລົດເຮົາກໍບໍ່ໄດ້ເອົານ້ຳເຕີມໃດ ນ້ຳມັນກໍເປັນພັນ. ບໍ່ແມ່ນວ່ານ້ຳມັນ 100 200 ໃດ ຄິດເບິ່ງດີໆ. ໄລຍະທາງເປັນ 100 ກິໂລນີ້ ອີກ 10 ກິໂລເທົ່ານັ້ນ ພໍ 100 ກິໂລນີ້. ໂຕສາມາດຊິເວົ້າງ່າຍແທ້ 1500 ວ່າຊັ້ນ 1500 2000 ມັນເວົ້າງ່າຍໂພດ. ຂ້ອຍກໍບໍ່ຄິດວ່າຂະໜາດນັ້ນເອີຍ ຂ້ອຍກໍຟັງມັນກໍຈັ່ງຄືຊິບໍ່ຫຼາຍ. ເຮົາຄິດແນວນັ້ນບໍ່ໄດ້ຕິລະ ໄລຍະທາງມັນໄກ ໄລຍະທາງມັນບໍ່ແມ່ນໃກ້ໆ. ເອົາ ຖ້າໄລຍະທາງ 10 20 ຫຼັກ 10 ຫຼັກກໍ 50 ກໍແຄ່ນັ້ນ. ກໍບໍ່ຄືຂະໜາດນັ້ນ ຄືວ່າແຕ່ອຸບົນມານີ້ມັນກໍຊິບໍ່ແພງຂະໜາດນັ້ນ ຄືວ່າປະມານ 1000 2000 ກໍຊິພໍໄປຢູ່. ໂອ້ຍ ຢ່າຄິດແນວນັ້ນ. ເອົາ 4500 ເຂົາກໍບໍ່ໄຫວກັນນະເອີຍ. ເອົາ 4000 ເອົາ 4000 ຖ້ວນ ຂ້ອຍລົດໃຫ້. ເອົາ ເຄຍເງິນລົດຄັບ. 3500 ມາ. ເອົາ 3800 ຜົມກໍເວົ້າບໍ່ຍາກພໍເມັດດອກ ແຕ່ວ່າໃຫ້ເຂົ້າໃຈກັນນຳ. ເອົາມາ 3800. 3500 ຊະເນາະ. ໂອ້ ຢ່າຕໍ່ຜົມເຖາະ. ບໍ່ມີເງິນຫັ້ນເລີຍ ເຂົາມາ. ເອົາອີກ 100 ຊັ້ນນະ. 3600 ມາ 3600 ມາ. ຜົມກໍບໍ່ຢາກມີບັນຫາຄືກັນ ແຕ່ວ່າຢ່າໃຊ້ຄຳວ່າເອົາຕຳຫຼວດມາຂູ່ຜົມ. ຕຳຫຼວດຜົມບໍ່ໄດ້ຢ້ານດອກ ເຈົ້າກໍຕ້ອງຈ່າຍຜົມຄືເກົ່າ. ກໍບໍ່ໄດ້ຢາກຂູ່ອ້າຍດອກ ແຕ່ວ່າມັນກໍແພງ. ຢ່າຂູ່ ຢ່າຂູ່ ຂູ່ກູບໍ່ໄດ້ຢ້ານ ກູບອກໄວ້ກ່ອນ. ໃຫ້ໂຕເຂົ້າໃຈງ່າຍໆ ຂູ່ເຮົາບໍ່ໄດ້ຢ້ານ ຢ່າຂູ່. ໂຕເປັນໃຜມາຂູ່ເຮົາດຽວນີ້? ເຂົາບໍ່ໄດ້ຂູ່ອ້າຍ ເຂົາ ໂຕຢ່າເອົາຄຳວ່າຕຳຫຼວດ ຢ່າວ່າອັນນີ້ຕິລະ ໄປຕຳຫຼວດເຮົາກໍໄປ ແຕ່ວ່າເຂົ້າໃຈບໍ່ວ່າມັນເສຍເວລາ. ໂຕຕ້ອງຈ່າຍເຮົາຄືເກົ່າ ເຂົາກໍຊິຖາມວ່າມາແນວໃດ ຫຼັກລະ 50 ແຈ້ງມາ ກໍແຄ່ນັ້ນ. ມັນຫຼາຍຖ້ຽວຫຼາຍຫຍັງລະໄດ້ຂຶ້ນນີ້ ບໍ່ໄດ້ວ່ານີ້ເດ້ ແຕ່ວ່າມັນເສຍເວລາ ໂຕຮູ້ຢູ່ບໍ່? ເຮົາເກັບໂຕເຕັມເດ້. ຟັງມັນກໍຄືຈັ່ງບໍ່ແພງຂະໜາດນັ້ນ ມັນຂຶ້ນມາວ່າມັນກໍ ໂອ້ ແນ່ ໂຕກະເບິ່ງຕິລະ 90 ຫຼັກນີ້ ເອົາ ແລ່ນມານີ້ໄດ້ 90 ຫຼັກນີ້ ມັນບໍ່ແມ່ນໄກເດ້. ຂ້ອຍກໍຄືວ່າລາຄາຈະມາປະມານ ບຂສ ຈະມານີ້ນະ ມັນກໍຊິບໍ່ແພງຂະໜາດນັ້ນ. ຖ້າລົດປະຈຳທາງຄົນລະ 200. ບາດຖາມວ່າຢູ່ຂ້າງລົດວ່າອອກເລີຍບໍ່ ວ່າຫຼັກລະ 50 ບາດ ຄືວ່າຂັບວ່າຊັ້ນ ຄືວ່າອອກເລີຍ. ຜົມບໍ່ໄດ້ຄິດເນາະ ຜົມກໍບໍ່ໄດ້ຄິດຫຼາຍ ຜົມກໍຄິດວ່າບໍ່ແພງ. ເຮົາໄປຄິດແນວນັ້ນບໍ່ໄດ້ ເຮົາມາແລ້ວ ເຮົາກໍຕ້ອງຍອມຮັບນຳວ່າເຮົາມາແລ້ວ ທຳຄວາມເຂົ້າໃຈນຳ ບໍ່ແມ່ນວ່າບໍ່ທຳຄວາມເຂົ້າໃຈ ເຮົາຕ້ອງທຳຄວາມເຂົ້າໃຈພ້ອມວ່າເຮົາໄດ້ມາແລ້ວ. ຫຼືເອົານຳ 3,600 ນັ້ນລະ. ເອົາ ເຄຍເງິນແໝ ບໍ່ເຄຍບໍ່ໄດ້ລົງລົດເດ້ນີ້. ຄົນເຂົາຖ້າເອົາຂອງລົງຢູ່ໄຮ່ຢູ່ພຸ້ນ. ເງິນກໍບໍ່ຫຼາຍປານໃດ. ມີເງິນເມືອໂລດນີ້. ໃຫ້ເພິ່ນໃຊ້ ກໍໃຫ້ປຶກສາຄັບ ຈາກ 4,000 ກວ່າ ຜົມກໍຫຼຸດໃຫ້ລະ ເຫຼືອ 3,600 ຊິເອົາຈັ່ງໃດອີກ? ເອົາຈັ່ງໃດດອກ ກໍຄືວ່າມັນບໍ່ໄດ້ແພງຂະໜາດນັ້ນເອີຍ ກໍຫາເຊົ້າກິນຄ່ຳຄືເຮັດນັ້ນແຫຼະ ບໍ່ມີເງິນປານນັ້ນ. ຫາເບິດ ຊຸຄົນ ທີ່ຖາມວ່າຊິເອົາຈັ່ງໃດອີກນີ້ ຄືຖາມວ່າເຈົ້າຊິເອົາລາຄາໃດອີກ? ເຈົ້າຊິເອົາແບບໃດ? ເຈົ້າກໍຕ້ອງເບິ່ງໄລຍະທາງນຳ ໄລຍະທາງມັນບໍ່ແມ່ນໃກ້ໆ ລະເຈົ້າມາສອງຄົນ. ຂ້ອຍກໍບໍ່ຄິດນີ້ແຫຼະ ວ່າຊິຂະໜາດນັ້ນ. ໂອ້ຍ ເຮົາໄປໃຊ້ຄຳນີ້ບໍ່ໄດ້ແລ້ວຄັບ ມັນໄດ້ມາຮອດແລ້ວ. ເຮົາບໍ່ໄດ້ຕົກລົງລາຄາເປັນເໝົາມາເນາະ ເຮົາຕົກລົງເປັນຫຼັກມາເນາະ. ຖາມອ້າຍນີ້ແຫຼະເດ້. ຖາມເຮົາກໍບອກຕົວລະ ເຮົາກໍບອກໂຕຕົວ ຫຼັກລະ 50 ໂຕອອກເລີຍບໍ່? ໂຕວ່າໂຕອອກເລີຍ. ອັນນີ້ເຮົາເວົ້າຊັດເຈນເດ້ນີ້. ກໍແມ່ນ ຫຼືວ່າບໍ່ແມ່ນຄວາມຈິງ? ອັນນີ້ກໍຄວາມຈິງຢູ່ ແຕ່ວ່າກໍເລີຍຖາມລາຄາລວມໆໄວ້ກ່ອນ ເພາະວ່າຂ້ອຍກໍບໍ່ໄດ້ຄິດຫຍັງຫຼາຍ. ຖາມລາຄາລວມໆ ໂຕມາຖາມເຮົາຢູ່ໃສວ່າຫັ້ນນະ? ຢູ່ສິລິນທອນພີ້ຕົວະ ໂຕມາຖາມເຮົາວ່າຫັ້ນນະ. ບໍ່ໄດ້ ຜົມຖາມຈະລົງຈາກລົດເດ້. ເຮົາກໍບອກເດ້ວ່າຫຼັກລະ 50 ບາດ. ອ້າຍວ່າບໍ່ ຜົມຖາມລວມໆເລີຍເດ້. ເອົ້າ ເຮົາກໍບອກເດ້ ເຮົາກໍບອກໂຕວ່າຫຼັກລະ 50 ບາດ ໂຕບໍ່ໄດ້ຖາມເຮົາລວມໆເດ້ ໂຕ ເຮົາບອກວ່າຫຼັກລະ 50 ບາດ ໄປເລີຍບໍ່? ໂຕກໍວ່າໄປເລີຍ ເຮົາກໍໄປເອົາລົດມາໃສ່. ເອົ້າ ເຮົາເວົ້າຜິດໝ່ອງໃດ? ອ້າຍບໍ່ຜິດດອກ ອ້າຍບໍ່ຜິດ ແຕ່ວ່າຄືຂ້ອຍຄິດນ້ອຍເອງຫັ້ນແຫຼະ ແຕ່ວ່າກໍວ່າຖາມລວມໆ ຂ້ອຍກໍຖາມແລ້ວ ແຕ່ວ່າອ້າຍກໍບໍ່ໄດ້ເວົ້າລວມໆ. ມີດອກ ບໍ່ໄດ້ຖາມລວມໆດອກ. ຜູ້ຍິງຜູ້ນັ້ນຫຼືເປົ່າ? ຜູ້ທີ່ໃສ່ໝວກຄຸຍນຳເຈົ້າຕອນແລກ. ບໍ່ໄດ້ຕອນຊິຂຶ້ນລົດເດ້. ຂຶ້ນລົດຖາມຢູ່ວ່າໄລ່ປະມານລວມໆ ມາຮອດນີ້ຊິປະມານເທົ່າໃດ ເພາະວ່າບໍ່ຮູ້ວ່າຈັກຫຼັກມາຮອດນີ້. ເອົ້າ ເຮົາກໍບອກໂຕນັ້ນເດ້ ຫຼັກລະ 50 ບາດ ເພາະວ່າລາຄາເຮົາບໍ່ໄດ້ເໝົາ ເຮົາໄລ່ໃຫ້ບໍ່ໄດ້. ໂຕນີ້ອ້າຍບອກແລ້ວ ແຕ່ວ່າຂ້ອຍກໍເລີຍ ຂຶ້ນລົດມາ ໂຕກໍບໍ່ໄດ້ວ່າຈັ່ງໃດເດ້ ເຮົາກໍບອກໂຕວ່າ ຫຼັກລະ 50 ບາດ ໄປຮອດ ດຽວຊິໄປຄິດໃຫ້ເບິ່ງ ຊິໄປລົງໃສ ລົງຫຼັກ 8 ກໍຍັງວ່າຢູ່. ບາດນີ້ໂຕມາວ່າອີກເທື່ອໜຶ່ງ ຫວ່າງຢູ່ສິລິນທອນນັ້ນ ວ່າມັນເປັນເງິນຈັກບາດລະ ກໍເລີຍວ່າ ດຽວໄປຮອດເດ້ ໄປຄິດໃຫ້ເບິ່ງວ່າຊັ້ນ ກໍຍັງວ່າ. ຫຼັງຈາກທີ່ໄດ້ເບິ່ງຄລິບແລ້ວເນາະທຸກຄົນເນາະ ອັນນີ້ໃນມຸມຂອງຂ້ອຍທີ່ໄປອຸບົນຕະຫຼອດ ບາງທີຂ້ອຍກໍເອົາລົດເຂົ້າໄປ ບາງທີຂ້ອຍກໍເໝົາລົດຈາກຊ່ອງເມັກໄປອຸບົນ ບາງທີກໍເໝົາລົດຈາກອຸບົນມາຊ່ອງເມັກ ຄືລາຄາແທັກຊີເອີ້ນກັບ ເຂົາເອີ້ນວ່າແຮງງານລາວນີ້ ຖາມວ່າມັນແພງບໍ່? ຖືວ່າແພງແຮງເດ້ທຸກຄົນ. ແຕ່ວ່າເຮົາຕ້ອງມາເບິ່ງສອງມຸມ ມຸມຂອງແທັກຊີອີກບາດນີ້. ອັນນີ້ຊິມາເບິ່ງມຸມຂອງຜູ້ໂດຍສານຄືຂ້ອຍເນາະ. ຖາມວ່າມັນແພງແຮງບໍ່? ໃນລາຄາ 4,500 ແລ້ວຫຼຸດໃຫ້ເຫຼືອ 3,600 ແພງແຮງຂະໜາດ. ຄື 4,000 ນີ້ນັ່ງລົດໄປກຸງເທບ ຂີ່ຍົນກໍໄດ້ເລີຍເດ້ນີ້. ອີ່ຫຼີ ແພງແຮງ ເພາະວ່າຕາມທີ່ຂ້ອຍເຄີຍເໝົາລົດຫັ້ນເນາະ 1,200 ແລ້ວແຕ່ບາງຄັນ ຄັນເຮົາຕໍ່ 1,500 ເຂົາຈະເອີ້ນມາ 1,500 1,500 ຄືບາງຄັນເຂົາກໍເອີ້ນມາ 1,200. ຄືເໝົາລົດນີ້ເນາະ ສົມມຸດວ່າຂ້ອຍຢູ່ຊ່ອງເມັກ ຂ້ອຍຊິເໝົາໄປອຸບົນ ໄປກັບ 1,500 ໄປແລ້ວເຂົາພາເຮົາໄປເລາະ ເລາະຫ້າງ ເລາະຫ້າງ ເລາະບິກຊີ ເລາະບ່ອນນັ້ນ ເລາະບ່ອນນີ້ ປະມານ 3-4 ໂມງ ເຂົາກັບມາຄືນ ກັບມາຊ່ອງເມັກຄືນ ໃນລາຄາ 1,500 ຕາມທີ່ຂ້ອຍເຄີຍໄປ. ແລ້ວກະຕອນນັ້ນຂ້ອຍກໍເລີຍມາແຕ່ອຸບົນ ຂ້ອຍມາແຕ່ອຸບົນເນາະ ຕອນນັ້ນຂ້ອຍເໝົາແທັກຊີມາ ເໝົາແທັກຊີມາເນາະທຸກຄົນເນາະ. ລາຄາ 900 ບາດ 900 ບາດມານີ້ຂ້ອຍອີ່ຕົນລາວ ລາວມາສົ່ງຂ້ອຍ ເພາະວ່າລາວກັບໄປກະກັບໄປລົດເປົ່າເດ້ ຂ້ອຍກໍເລີຍໃຫ້ລາວ 1,200 ແຕ່ວ່າລາຄາລົດນະ 900 ບາດ ຂ້ອຍໃຫ້ລາວ 1,200. ອັນນີ້ຕ້ອງມາເບິ່ງໃນມຸມອີກມຸມໜຶ່ງເນາະ ມຸມຂອງຄົນຂັບລົດ ເພາະວ່າຕອນແລກເວົ້າບໍ່ເຂົ້າໃຈກັນ. ຄົນທີ່ຂີ່ລົດຈາກອຸບົນຊິໄປຊ່ອງເມັກນະ ກໍບໍ່ເຄີຍເໝົາລົດ ກໍບໍ່ເຄີຍຈ້າງ. ປົກກະຕິຄັນຂີ່ລົດປະຈຳທາງກໍຄົນລະ 100 200 ບາດ. ລາວກໍຟ້າວແດ່ ໃນຄລິບລາວກໍວ່າລາວຟ້າວ ໃນຄລິບທີ່ລາວຂຽນຫົວຂໍ້ ລາວວ່າລາວຟ້າວເມືອຫາແມ່ ຢ້ານບໍ່ທັນດ່ານອີ່ສັງອີກແດ່. ບໍ່ໄດ້ເວົ້າກັນຕົກແຕກ. ທາງນີ້ກໍຄິດວ່າ ທາງຄົນລາວນີ້ນະກໍຄິດວ່າ ອຸ້ຍ ເໝົາລົດຈາກອຸບົນໄປຊ່ອງເມັກ ໜ້າຈະເຄີຍເຫັນຫຼາຍໆຄົນເວົ້າ ຫຼືໝູ່ເວົ້າ ໜ້າຈະປະມານ 1,500 ແມ່ນ ລາຄາ 1,500 ຕາມທີ່ຂ້ອຍເຄີຍເໝົາຕະຫຼອດ. ຂ້ອຍເຂົ້າອຸບົນຕະຫຼອດ ຕາມທີ່ຂ້ອຍເຄີຍເໝົາກະລາຄາ 1,500 ເນາະ ໄປສົ່ງຊ່ອງເມັກນັ້ນລາຄາ 1,500 ຕາມທີ່ຂ້ອຍເຄີຍຂີ່ນະ. ບໍ່ໄດ້ເວົ້າກັນຕົກແຕກ ທາງຜູ້ໂດຍສານຄົນລາວນີ້ນະ ກໍແບບ ເອີຍ ກໍຄິດວ່າມັນລາຄາສ່ຳນີ້. ຜູ້ໂດຍສານນະກໍຄິດວ່າລາຄາສ່ຳນີ້. ມານີ້ທາງຜູ້ຂັບ ບໍ່ຮູ້ວ່າຂັບແທັກຊີບໍ່ ຫຼືວ່າຂັບແກັບອີ່ສັງນີ້ແຫຼະເນາະ. ກໍເຫັນຄົນລາວມາສອງຄົນ ຂ້ອຍຄິດໃນໃຈລາວ ລາວກໍຮູ້ຢູ່ວ່າລ້ານເປີເຊັນ ຄົນຂັບແທັກຊີ ຄົນຂັບລົດໂດຍສານນະ ຕ້ອງຮູ້ວ່າລາຄາຈາກອຸບົນໄປຊ່ອງເມັກຫາວ່າລາຄາມັນເທົ່າໃດ. ລາຄາມັນປົກກະຕິກໍຕ້ອງ 1,500 ບໍ່ເກີນ 2,000 ເອົ້າ ຂ້ອຍໄລ່ສູງສຸດນະ ບໍ່ເກີນ 2,000. ແຕ່ລາວໜ້າຈະຮູ້ວ່າສອງຄົນນີ້ໜ້າຈະບໍ່ເຄີຍໄປ. ໜ້າຈະບໍ່ເຄີຍໄປ. ເອົ້າ ມຶງບໍ່ຮູ້ແຫຼະ ກູຊິລອງຟັນມຶງເບິ່ງ ກູຊິລອງແບບເອີ້ນເອົາແພງໆເບິ່ງ. ຄັນມັນຈ້າງກະໄປ ຄັນມັນບໍ່ຈ້າງກະບໍ່ໄປ. ທາງນີ້ກະ ທາງຜູ້ຂັບລົດນີ້ກະໜ້າຈະເວົ້າແບບຊຸ່ມໆໄປຫັ້ນນະ. ເອົ້າ ຄັນມັນໄປແທ້ກູກະໄດ້ເງິນ ຖ້າມັນບໍ່ໄປກູກະບໍ່ໄດ້ເງິນ ກະບໍ່ໄດ້ເສຍຫາຍ. ເພາະວ່າທາງນີ້ລາວກະບອກຢູ່ວ່າ ເອີ ຂ້ອຍບໍ່ໄດ້ບັງຄັບ ຂ້ອຍບໍ່ໄດ້ບີບຄໍເຈົ້າຂຶ້ນມາລົດຂ້ອຍ ຂ້ອຍບໍ່ໄດ້ໄປບັງຄັບເຈົ້າ ເຈົ້າຂຶ້ນມາເອງ. ບໍ່ໄດ້ເວົ້າກັນຕົກແຕກ ສອງຝັ່ງນີ້ບໍ່ໄດ້ເວົ້າກັນຕົກແຕກ. ເອີ ຄັນສົມມຸດວ່າ ຄັນເວົ້າກັນແຕ່ກ່ອນທຳອິດວ່າ ເອີ ອ້າຍ ສົມມຸດວ່າຄັນຂ້ອຍເປັນຜູ້ໂດຍສານເນາະ ອ້າຍ ເໝົາລົດຈາກອຸບົນໄປຊ່ອງເມັກລາຄາເທົ່າໃດເດ? ຄັນລາວຕອບມາ 4,500 ແນ່ນອນລ້ານເປີເຊັນວ່າຂ້ອຍກໍຕ້ອງບໍ່ໄປ ຂ້ອຍຕ້ອງໄປຫາຄັນອື່ນ. ແຕ່ທາງນີ້ກໍແບບ ທາງນີ້ກໍໜ້າຈະຟ້າວແດ່ ບໍ່ໄດ້ໄປຖາມລາຄາເໝົາລົດກັບເຂົາ. ສາເຫດທີ່ເຂົາຜິດກັນນະ ບໍ່ໄດ້ຖາມລາຄາເໝົາລົດ ມີແຕ່ເວົ້າກັນແບບ ອືໆ ອີ່ສັງຊື່ໆນະ ກໍບໍ່ເຂົ້າໃຈແດ່. ທາງຄົນລາວນີ້ກໍບໍ່ເຂົ້າໃຈແດ່ ເພາະວ່າທາງຄົນຂັບລົດໂດຍສານນະ ລາວກໍບອກລາວວ່າ ກ່ອນຂຶ້ນລົດນັ້ນລາວບອກວ່າກິໂລໜຶ່ງ 50 ບາດ ກິໂລໜຶ່ງ 50 ບາດ ຈາກຊ່ອງເມັກໄປອຸບົນກໍປະມານ 80-90 ກິໂລເນາະທຸກຄົນເນາະ ໄລ່ໆລວມໆກໍປະມານ 4-5 ພັນ ໄລ່ເປັນເງິນກໍໄດ້ ຄັນກິໂລໜຶ່ງ 50 ບາດ. ຖາມວ່າມັນແພງບໍ່ ກິໂລ 50 ບາດ? ແພງແຮງເລີຍເດ້. ເອີ ຂະໜາດຂ້ອຍຂີ່ແທັກຊີມິເຕີໄປນັ້ນໄປນີ້ໄກເຕີບກະ 20-30 ບາດ 40-50 ບາດ. ຖາມວ່າມັນແພງບໍ່? ມັນກະແພງ ແຕ່ທາງນີ້ລາວໜ້າຈະເອີ້ນແບບຊຸ່ມໆໄປ ເອົ້າ ເພາະວ່າມັນໄກເດ້. ໜຶ່ງ ລາວໜ້າຈະຄິດແບບວ່າ ເອົ້າ ຄັນກູໄປມຶງນີ້ ກູໄປສົ່ງມຶງນີ້ປຸບ ກູກັບມາຄືນ ກູມີລົດເປົ່າ. ຄັນໄປຈາກຊ່ອງເມັກໄປອຸບົນ ຈາກອຸບົນໄປຊ່ອງເມັກນີ້ ຂ້ອຍກະວ່າໃສ່ນ້ຳມັນກໍຊິປະມານ 500-600 ບາດ ຊິປະມານນັ້ນແຫຼະ. ຄັນເອົາ 1,500 ກໍຊິກຳໄລຢູ່ເຄິ່ງໆ. ຄັນເອົາ 2,000 ກໍຊິກຳໄລພັນກວ່າ. ທາງນີ້ໜ້າຈະເອີ້ນແບບຊຸ່ມໆໄປ ເອົ້າ ກິໂລໜຶ່ງ 50 ບາດ. ທາງຄົນລາວກໍໜ້າຈະບໍ່ເຂົ້າໃຈ ເອົ້າ ກິໂລໜຶ່ງ 50 ບາດ ເອົ້າ ບໍ່ເຂົ້າໃຈ ກໍຄິດວ່າມັນ ລາວວ່າຢູ່ໃນຄລິບເນາະ ລາວບໍ່ຮູ້ວ່າ ຄົນນະເຂົາບໍ່ເຄີຍໄປຈັກເທື່ອເນາະ ຄົນລາວນີ້ເຂົາບໍ່ເຄີຍໄປທາງຊ່ອງເມັກຈັກເທື່ອ ລາວບໍ່ຮູ້ວ່າມັນຈັກກິໂລ ບາດນີ້ລາວວ່າໃນຄລິບຫັ້ນນະ. ບາງທີຄົນລາວອາດຈະຕົກລົງກັນແລ້ວວ່າ ເອີ ຕົກລົງກັນແລ້ວວ່າ ເອີ ກິໂລໜຶ່ງ 50 ບາດ ຂ້ອຍໄປ. ຄົນລາວໜ້າຈະຄິດວ່າປະມານ 10 ກິໂລບໍ ຈາກອຸບົນໄປຊ່ອງເມັກ. ທາງຄົນລາວກໍເລີຍໄປຕອບຕົກລົງ ທັງໆທີ່ບໍ່ຮູ້ວ່າຈາກອຸບົນໄປຊ່ອງເມັກນະ ມັນ 90 ໂລ. ທາງຄົນລາວລາວ ເພາະວ່າລາວເວົ້າຢູ່ໃນຄລິບຫັ້ນເນາະ ລາວວ່າລາວບໍ່ຮູ້ວ່າມັນໄກປານນີ້. ແຕ່ວ່າທາງແທັກຊີຫະ ລ້ານເປີເຊັນ ລາວຕ້ອງຮູ້ວ່າຈາກອຸບົນໄປຊ່ອງເມັກມັນ 90 ໂລ. ໜຶ່ງ ທາງແທັກຊີນີ້ກໍຕັ້ງໃຈຟັນເງິນແນ່ນອນ. ສອງ ກໍຄື ລາວບໍ່ໄດ້ບັງຄັບ ລາວໜ້າຈະເວົ້າຊຸ່ມໆໄປ ແຕ່ທາງຄົນລາວນີ້ບໍ່ຮູ້ ບໍ່ຮູ້ວ່າມັນໄກປານນັ້ນ. ເວົ້າກ່ອນຂຶ້ນລົດ ເອົາ ໄປບໍ່ຫຳ? ໄປບໍ່ ຂຶ້ນແທັກຊີກັບອ້າຍນີ້ ໄປບໍ່? ໄປ ໄປອ້າຍ ຮອດຊ່ອງເມັກເທົ່າໃດ? ທາງແທັກຊີນີ້ກໍບໍ່ໄດ້ຕອບນະ ອໍ ຮອດຊ່ອງເມັກ 4,500 ເດີ. ຄັນໄປເວົ້າແບບນີ້ ແນ່ນອນຄົນລາວບໍ່ໄປແນ່ນອນ. ທາງແທັກຊີນີ້ກໍໄປເວົ້າແບບໃຫ້ງົງ ໄປບໍ່ຫຳ ຊ່ອງເມັກເທົ່າໃດເນາະ? ອ້າຍໄລ່ກິໂລໜຶ່ງ 50 ບາດເດີ ໄປບໍ່ ກິໂລ 50 ບາດ. ທາງຄົນລາວເນາະ ໃນມຸມຄົນລາວກະ ກິໂລໜຶ່ງ 50 ບາດ ບໍ່ຮູ້ວ່າມັນໄກປານໃດ. ໜ້າຈະແບບຄວາມບໍ່ຮູ້ ຄັນບໍ່ຮູ້ແທ້ກະ ປົກກະຕິກະເສີດເບິ່ງໃນ Google Map ອີ່ສັງກະແລ້ວໄປ ອັນນີ້ເຮົາກະບໍ່ຮູ້ເນາະ ບາງທີລາວອາດຈະບໍ່ຮູ້ອີ່ຫຼີ ກະບໍ່ໄດ້ເຂົ້າຂ້າງຝ່າຍໃດຝ່າຍໜຶ່ງດອກ ມັນມີສອງມຸມເນາະທຸກຄົນເນາະ. ແຕ່ຖາມວ່າມັນແພງບໍ່ ຄ່າແທັກຊີແພງແນ່ນອນ. ເທົ່າໃດ ກິໂລໜຶ່ງ 50 ບາດ. ໂອ້ ໄປ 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 ໄປອ້າຍ. ກະພາກັນຂົນເຄື່ອງຂຶ້ນລົດ ຂຶ້ນລົດແລ້ວຮຽບຮ້ອຍ ຍັງອີກ 10 ກິໂລຮອດຊ່ອງເມັກ ກໍໄປຕົກແຕກລາຄາກັນບາດນີ້ ຕົກແຕກລາຄາກັນປຸບ ໄລ່ມາ 4,500. ອ້າວ 4,500 ຄືແພງແທ້ອ້າຍ ທາງນີ້ກໍບໍ່ຢາກຈ່າຍ. ບໍ່ແພງຈັ່ງໃດ ຂ້ອຍກໍບອກເຈົ້າກ່ອນຂຶ້ນລົດກະກິໂລໜຶ່ງ 50 ບາດ ທາງນີ້ກໍຄິດວ່າມັນຊິບໍ່ແພງປານນັ້ນຫັ້ນນາ ມັນຈະເປັນແບບນີ້. ຖາມວ່າມັນຜິດກົດໝາຍບໍ່? ໃນມຸມຂອງຂ້ອຍກະ ມັນກະແພງເກີນຂອບເຂດເນາະທຸກຄົນເນາະ ເພາະວ່າຕາມທີ່ເຄີຍໄປມັນກະພັນກວ່າ ສູງສຸດກະ 2,000 ແຕ່ເຮົາເວົ້າກັນກ່ອນໜ້າ ມັນຊິເປັນແບບຄວາມສະໝັກໃຈທັງສອງຝ່າຍ. ເອົາ ຂ້ອຍກໍບອກເຈົ້າຢູ່ເດ້ ກິໂລໜຶ່ງ 50 ບາດ ເຈົ້າກໍຕັ້ງໃຈມາກັບຂ້ອຍ ຂ້ອຍບໍ່ໄດ້ໄປບີບຄໍເຈົ້າຂຶ້ນມາຫັ້ນນະ ມັນກະສາມາດຖຽງກັນໄດ້ ມັນກະໂຕ້ແຍ່ງກັນໄດ້ ມັນກະຈະເປັນແບບນີ້ນະ ມັນກະເລີຍແບບຄວາມບໍ່ເຂົ້າໃຈກັນ. ທາງນີ້ກະຄິດວ່າທາງນີ້ຕົກລົງ ທາງນີ້ກະບໍ່ຮູ້ວ່າລາຄາມັນເທົ່າໃດ ມັນກະເລີຍຜິດກັນ ມັນກະເລີຍດຣາມາ. ດຽວນີ້ກະຂ້ອຍເຫັນຂ່າວກະຕຳຫຼວດກະໄປສອບສວນຄົນຂັບແທັກຊີອີ່ສັງໂຕນັ້ນແລ້ວເນາະ. ຝາກໄວ້ເນາະ ສຳລັບໃຜທີ່ຈະໄປ ແນະນຳຂີ່ລົດປະຈຳທາງ ບຂສ ຄົນໜຶ່ງ 100 200 ບາດ. ຂ້ອຍນີ້ໄປອຸບົນອີ່ສັງຕະຫຼອດເນາະທຸກຄົນເນາະ ຂ້ອຍຮູ້ດີວ່າລາຄາມັນສ່ຳໃດ. ສະຫຼຸບແລ້ວເລື່ອງນີ້ກະ ໜຶ່ງ ຄົນລາວບໍ່ຮູ້ວ່າລາຄາມັນຊິແພງປານນີ້. ສອງ ທາງຄົນຂັບລົດແທັກຊີນີ້ຮູ້ແລ້ວວ່າ ຂ້ອຍໄປສົ່ງເຈົ້າ ຂ້ອຍໄລ່ກິໂລ 50 ບາດ ມັນຕ້ອງ 4,000 ເກືອບ 5,000. ຕ່າງຝ່າຍຕ່າງບໍ່ໄດ້ເວົ້າກັນກ່ອນຂຶ້ນລົດ ພໍມາຮອດຈຸດໝາຍປຸບ ມັນກໍເລີຍຜິດຖຽງກັນ ແບບທີ່ທຸກຄົນເຫັນ. ທາງແທັກຊີກໍຢາກຮ້າຍວ່າ ມຶງບໍ່ຕ້ອງ ຄັນມຶງບໍ່ຈ່າຍເງິນກູ ມຶງກໍບໍ່ຕ້ອງລົງແຕ່ລົດ ມຶງຢ່າເອົາຕຳຫຼວດມາຂູ່ກູ. ບັດສຸດທ້າຍກໍຈົບໂດຍການຈ່າຍ 3,600 ເນາະ ແລ້ວກໍຄົນລາວລາວກໍມາໂພສຄລິບວ່າ ຖືກແທັກຊີ ເຂົາເອີ້ນວ່າຖືກແທັກຊີຟັນຄ່າລົດໂດຍສານ. ຫຼາຍຄົນກໍຖືກທຸກຄົນ ແຕ່ວ່າຄັນເຮົາຊິໄປນີ້ ເຮົາກໍຕ້ອງສຶກສາກ່ອນເນາະ. ຄົນທີ່ຂັບແທັກຊີຢູ່ໄທນີ້ກໍມີຄົນດີຫຼາຍ ມີທັງຄົນທຸກປະເທດເນາະ ບໍ່ໄດ້ເວົ້າແຕ່ບ່ອນນີ້ດອກ. ຄົນລາວກໍມີຄືກັນ ຂີ່ລົດຕູ້ຈາກຝັ່ງລາວ ຖາມກ່ອນຂຶ້ນ ບັດໄປຮອດຈຸດໝາຍພັດໄປໄລ່ອີກລາຄາໜຶ່ງ. ຫຼາຍ ທຸກບ່ອນທຸກປະເທດ ມັນຈະມີການໂກງແບບນີ້ເກີດຂຶ້ນ ມັນເປັນເລື່ອງປົກກະຕິ ມັນເປັນເລື່ອງທົ່ວໄປແລ້ວ ແຕ່ມັນຂຶ້ນກັບເຮົາວ່າເຮົາຊິມີວິທີປົກປ້ອງຈັ່ງໃດ ເຮົາຊິຈັດການມັນຈັ່ງໃດ. ເຮົາ ໜຶ່ງ ຄັນເຮົາໄປທ່ຽວ ເຮົາກໍຕ້ອງລະອຽດ ຕ້ອງລະອຽດເພື່ອບໍ່ໃຫ້ເຂົາຟັນ. ໜຶ່ງ ຄັນເຮົາບໍ່ຂຶ້ນລົດເຂົາ ເຮົາກໍບໍ່ເສຍເງິນ, ຄັນເຮົາບໍ່ໄປກັບເຂົາ ເຮົາກໍບໍ່ເສຍເງິນ. ຄັນເຮົາໄປກັບເຂົາແລ້ວ ເຂົາເວົ້າມາແນວນັ້ນ ມັນກໍຕ້ອງຈຳເປັນໄດ້ຈ່າຍເງິນ. ບັດນີ້ຖາມວ່າມັນແພງບໍ່? ມັນແພງແຮງ ແພງເກີນຂອບເຂດແຮງທຸກຄົນ. 4,000 ນີ້ເຈົ້າໄປທ່ຽວ ແລ້ວກໍໄປເຊົ່າໂຮງແຮມນອນໄດ້ສະບາຍເລີຍ. ທຸກຄົນຄິດເຫັນຈັ່ງໃດກັບເລື່ອງນີ້ເນາະ? ກໍຄອມເມັນບອກແດ່ທຸກຄົນ. ທຸກຄົນຄິດວ່າແນວໃດກໍຄອມເມັນບອກແດ່. ອັນນີ້ກໍເຮົາກໍບໍ່ໄດ້ມີຈຸດປະສົງອັນນີ້ດອກ ເຮົາອະທິບາຍໃນມຸມຂອງຂ້ອຍເອງເນາະ. ມຸມຂ້ອຍເຄີຍເປັນຜູ້ໂດຍສານ ບໍ່ໄດ້ແບບຢາກໃຫ້ຜິດຖຽງກັນ ບໍ່ໄດ້ວ່າ ຄົນນີ້ບໍ່ດີ ຄົນລາວຜິດ ຄົນໄທຖືກ ຄົນໄທຖືກ ຄົນລາວຜິດ. ອັນນີ້ກະຍ້ອນຄວາມບໍ່ເຂົ້າໃຈກັນ ມັນກະຖາມວ່າຜິດບໍ່? ມັນກະຜິດໆທັງສອງຝ່າຍເນາະ ມັນບໍ່ມີໃຜຖືກໃຜຜິດ ຍ້ອນບໍ່ເຂົ້າໃຈກັນຊື່ໆ. ເອົາ ບາຍບາຍເນາະທຸກຄົນເນາະ. ຄລິບນີ້ກະຈົບພຽງສ່ຳນີ້. ໃຜມີຄວາມຄິດເຫັນແນວໃດກະສາມາດຄອມເມັນໄວ້ໄດ້ເນາະທຸກຄົນເນາະ. ອັນນີ້ໃນມຸມຂອງໂຕຂ້ອຍເອງເນາະ.